ສະບາຍດີພີ່ນ້ອງ ມາເດີ ມາກິນເຂົ້ານຳບ່າວຄົງ ກິນເຂົ້າຄ່ຳອີກແລ້ວພີ່ນ້ອງ. ມື້ນີ້ມີອີ່ຫຍັງວະ ເຂົາເອີ້ນ ມີແກງຍອດໝາກໜາມເນາະ ແກງຍອດໝາກໜາມໃສ່ໝາກສາພູເນາະ ໝາກສາພູ ແລ້ວກະອັນນີ້ກະແຈ່ວໜໍ່ໄມ້ສົ້ມເນາະ ກັບໝາກເຂືອເນາະ. ມາເດີພີ່ນ້ອງ ມາກິນເຂົ້ານຳບ່າວຄົງເນາະ ກິນແບບບ້ານໆນີ້ເນາະພີ່ນ້ອງ. ຫາແຕ່ເລີກວຽກເນາະພີ່ນ້ອງ ເລີກວຽກມາກະຄ່ຳ ຕອນນີ້ກະ 8 ໂມງ ຊິເຂົ້າ 9 ໂມງແລ້ວເນາະ ຕອນນີ້ກະຊິມີຄົນເຄີຍກິນຢູ່ວ່າແນວນີ້ ແຕ່ວ່າຂ້ອຍມັກເນາະ ອັນນີ້ແນວກິນຕັ້ງແຕ່ນ້ອຍເນາະ ອັນນີ້ພໍ່ແມ່ພາກິນເນາະ ກິນຜັກ. ອັນນີ້ແມ່ນຍອດໝາກໜາມເນາະ ຍອດໝາກໜາມ ແລ້ວກະໝາກອັນສາພູ ແລ້ວກະຜັກໂອດເນາະ ຜັກໂອດນຳ. ແກງແບບຄືພໍ່ຄືແມ່ເຮົາແກງພາກິນເນາະ. ມາເດີພີ່ນ້ອງ ແຊບໆນຳເຮົາ.